ເພິ່ນວ່າສອນວິທີໄລ່ປີນັກໂທດໃຫ້ແດ່. ໂອເຄ ມາເບິ່ງກັນ. ນີ້ເນາະ ເຮົາມີຄົນຕິດຄຸກເນາະ ວັນທີ 10 ພຶດສະພາ 2020 ຕິດ 10 ປີ ກໍຕ້ອງອອກຄຸກວັນທີ 10 ພຶດສະພາ 2030. ມາເບິ່ງວັນທີຄົບກຳນົດເນາະ ເຮົາຈະໃຊ້ສູດ E date ຫຼືຄຳວ່າ end date ເນາະ ມື້ປາຍທາງ ກໍໃຫ້ໃສ່ວັນທີຕົ້ນທາງເຂົ້າໄປ. ຫຼັງຈາກນັ້ນກໍຄືຈະໃສ່ຈຳນວນປີແລ້ວຄູນດ້ວຍ 12 ເດືອນ. ຕົວຕໍ່ມາເນາະ ຄຳນວນວ່າຜ່ານມາແລ້ວຈັກປີ ເຮົາກໍໃຊ້ຟັງຊັນທີ່ຊື່ວ່າ date diff ຫຼືວ່າ date difference. ເຮົາຈະໃສ່ວັນທີເລີ່ມຕົ້ນເນາະ ກໍຄື 10 ພຶດສະພາ ແລ້ວກໍໃສ່ຟັງຊັນທີ່ຊື່ວ່າ today ກໍຄືເປັນວັນນີ້ ແລ້ວກໍໃສ່ y ເຂົ້າໄປ ເພື່ອບອກວ່າເຮົາຢາກໄດ້ເປັນຈຳນວນປີ. ສຳລັບການຄຳນວນວ່າຍັງເຫຼືອຈັກປີ ເຮົາກະໃຊ້ຄຳສັ່ງເກົ່າເນາະ date difference ແລ້ວກະຫ້ອງທຳອິດເຮົາຈະເລືອກເປັນ today ກໍຄືມື້ນີ້ເນາະ ແລ້ວກໍວັນທີປາຍທາງເນາະ ກໍຄືຕົວນີ້ ແລ້ວກໍໃສ່ y ເຂົ້າໄປເພື່ອຄຳນວນວ່າເປັນຈັກ. ສຳລັບຕົວຈັກເດືອນກະເຮັດຄ້າຍໆກັນເນາະ ປ່ຽນແຕ່ຕົວທາງຫຼັງເປັນ ym ກໍຄືຄຳນວນຈຳນວນເດືອນ ແລະ ຄຳນວນຈຳນວນມື້ ເຮົາກະເຮັດຄືກັນເລີຍເນາະ date difference today ແລ້ວກະມື້ປາຍທາງ ແລ້ວກໍ md ກໍຄືເຮົາຈະຄຳນວນຈຳນວນມື້. ອາດຈະເອົາໄປຄຳນວນວ່າແຟນເກົ່າບອກເລີກເຮົາໄປແລ້ວຈັກປີ ຈັກເດືອນ ຈັກວັນ. ມາຮຽນ Excel ໄດ້ຟຣີໆ ຢູ່ທີ່ YouTube ຂອງອາຈານເລີຍເດີ ໃນຊ່ອງ Adventure Tech.